ຂົາສົ່ງກັບປະເທດລາວ, ສົ່ງໄປຢູ່ປະເທດອື່ນ, ເຂົາໄລ່ໜີໃນອາເມລິກາກໍໄດ້, ຄັນຄົນບໍ່ດີ, ຄົນມີບັນຫາ, ເຫັນບໍ່? ສ້າງຄະດີ, ມີຄະດີບໍ່ດີ, ເຂົາສົ່ງໜີ, ເຂົາບໍ່ມັກ. ແຕ່ວ່າຄົນດີນະມີຫຼາຍເດ້. ໃນອາເມລິກາມີປະຊາກອນຄົນລາວທີ່ມາອາໄສຢູ່ໃນອາເມລິການີ້ ຢ່າງໜ້ອຍກໍ 800,000 ຄົນ, ທັງລວມທັງລາວທັງມົ້ງ. ເຫັນບໍ່? ແຕ່ກ່ອນຄົນກໍບໍ່ຟັງຂ້າພະເຈົ້າເວົ້າວ່າບໍ່ເອົາສັນຊາດຫັ້ນນະ. ຖ້າເຈົ້າບໍ່ເອົາສັນຊາດນະ ບັນຫາເຈົ້າຊິມີ. ເຈົ້າຊິມາເປັນອົບພະຍົບ 40 ປີ 50 ປີກໍຕາມ, ເຈົ້າບໍ່ເອົາສັນຊາດ, ມື້ໜຶ່ງເຈົ້າໄປໂຊກຮ້າຍ, ໄປແຕະຄະດີອາຍາ ຫຼືໄປເກີດມີຄະດີອັນໃດອັນໜຶ່ງ, ກາຍເປັນຜູ້ຮ້າຍໄປ. ບໍ່ຕ້ອງເວົ້າຫຍັງ, ເຈົ້າຄົນດີກໍຈິງ, ມື້ໜຶ່ງມັນຊິຮູ້ຈັກບໍ່? ເຮົາໄປອອກນອກອອກນາ, ໄປຫັ້ນໄປນີ້, ໄປສັງສັນ, ກິນເຫຼົ້າ, ສົມມຸດ ອອກມາແລ້ວໄປຕຳເຂົາຕູມຕາຍ. ເຂົາໄປກວດເບິ່ງເຈົ້າມີເຫຼົ້າ, ເຈົ້າເປັນຄະດີຄາດຕະກຳ, ຄາດຕະກອນແລ້ວນັ້ນ, ເປັນຄະດີອາຍາແລ້ວ. ເຈົ້າເປັນຄົນດີ, ໄປສັງສັນມ່ວນມາຊື່ໆນະ, ແຕ່ມັນຫາກເກີດເລື່ອງເກີດອຸບັດຕິເຫດ. ອັນນີ້ແຫຼະ ຄວາມບໍ່ມີສັນຊາດນະ ຕ້ອງເອົາໃຫ້ໄດ້, ຕ້ອງມີສັນຊາດໄດ໋ເນາະ. ດັ່ງນັ້ນ ຄົນດີຂອງຄົນລາວນີ້ມັນເປັນແນວໃດ? ຄົນດີລາວຢູ່ໃນປະເທດມີ, ລໍຄອຍຢາກມີການປ່ຽນແປງມີ. ນີ້ແຫຼະ. ດັ່ງນັ້ນ ພີ່ນ້ອງເຮົາຕ້ອງເຂົ້າໃຈວ່າ ຄົນດີນີ້ລວມໄປເບິດ, ທັງຄົນທຸກຄົນຍາກ, ຄົນທີ່ວ່າບໍ່ຮູ້ຈັກການບ້ານການເມືອງກໍຕາມ, ເປັນຄົນດີ. ຖ້າເຂົາເຂົ້າໃຈເລື່ອງນີ້ດີ, ເຂົາຕ້ອງການຄົນດີມາປົກຄອງ, ເຂົາຕ້ອງການຄົນຊື່ສັດມາປົກຄອງ, ເຂົາຕ້ອງການລູກລາວຫຼານລາວທີ່ຢູ່ໃນຕ່າງປະເທດ ທີ່ມີວິຊາການຄວາມຮູ້, ທີ່ມີວິຊາມົນວິເສດນຳຍັກກຸມພັນ. ພີ່ນ້ອງເຄີຍໄດ້ຟັງນິທານສາງສິນໄຊບໍ່? ມື້ນີ້ຂ້າພະເຈົ້າຈະເລົ່າເລື່ອງແບບເບົາໆເນາະ. ນີ້ແຫຼະ ທຸງຊ້າງສາມຫົວປັກໄດ້ທຸກປະເທດໃນໂລກນີ້, ໃນຕອນນີ້ປັກໄດ້ທຸກປະເທດ. ແມ່ນຍາລຸງໂພ ກໍສະແດງວ່າມີກຽດແຫຼະ. ແຕ່ວ່າຄົນລາວຫາກບໍ່ຈັກໂຕເອງ, ບໍ່ຮູ້ຈັກໂຕເອງວ່າທີ່ມາທີ່ໄປໂຕເອງ. ດຽວນີ້ຂ້າພະເຈົ້າພະຍາຍາມສື່ສານໃຫ້ຮູ້ຈັກວ່າໂຕເອງເປັນໃຜ, ມາຈາກໃສ, ສາເຫດອັນໃດຈັ່ງມາເນາະ. ຂ້າພະເຈົ້າເລີ່ມຕົ້ນຈາກນີ້. ແຕ່ວ່າຄົນດີໃນຕ່າງປະເທດທີ່ໄດ້ໄປຮຽນເອົາວິຊານຳຍັກກຸມພັນນີ້ນະ, ມັນເປັນວິຊາພິເສດເດ້ພີ່ນ້ອງ. ມັນເປັນວິຊາ AI, ມັນເປັນວິຊາເທັກໂນໂລຢີ, ມົນຂັງຂອງມະຫາຍັກກຸມພັນນີ້ນະ, ເກັ່ງກ້າສາມາດເດ້. ສາງສິນໄຊທີ່ມາຮຽນໄດ້ແລ້ວນີ້ ກັບບ້ານເກີດເມືອງນອນ, ກັບໄປປົກຄອງບ້ານເມືອງໂຕເອງໄດ໋. ເຂົ້າໃຈແລ້ວບໍ່ພີ່ນ້ອງ? ສາງສິນໄຊນຳເອົານາງສຸມົນທາບໍ່ ແມ່ນຫຍັງເພິ່ນເຮັດເລື່ອງຂຶ້ນມາ. ແຕ່ວ່າຕອນນີ້ມັນຄືບໍ່ພີ່ນ້ອງ? ສາງສິນໄຊຜູ້ອ້າຍຜູ້ນ້ອງ ຢູ່ໃນຕ່າງແດນ ຫວນຫາປະເທດລາວ, ຄຶດຮອດປະເທດລາວ, ຄຶດຮອດບັນພະບຸລຸດ, ຄຶດຮອດແຜ່ນດິນຂອງພະອົງ. ກຳລັງເຄື່ອນໄຫວສັ່ງຢັ່ງໃຈຄົນລາວເບິ່ງ. ສະບາຍດີສ່ຽວ. ຢັ່ງໃຈຄົນລາວເບິ່ງ ວ່າຄົນລາວຊິສາມັກຄີກັນບໍ່? ແລະໂລກເຂົາກໍຕ້ອງການໃຫ້ລາວນີ້ລວມຈິດລວມໃຈກັນກັບບ້ານກັບເມືອງ. ຢ່າໄປເປັນຫົວກຸດສະພາຍລອຍຢູ່ຕ່າງປະເທດ. ຕາຍຢູ່ບ່ອນອື່ນກໍບໍ່ຄືຕາຍຢູ່ບ້ານເຮົາ, ເພາະວ່າເຮົາມີພີ່ມີນ້ອງ. ຊິມີເງິນມີຄຳກໍຕາມ ບໍ່ມີພີ່ມີນ້ອງ. ບາງຄົນມີເງິນກໍສົ່ງເງິນມາໃຫ້ພີ່ນ້ອງມາປົງສົບ, ກໍໄດ້ແຕ່ມາປົງສົບ. ເຫັນບໍ່? ບາງຄົນມີເງິນກໍເອົາສົບກັບຄືນປະເທດລາວກໍມີ, ຂ້າພະເຈົ້າເຫັນແລ້ວ. ມີລຸງໜຶ່ງລາວຕາຍຢູ່ການາດານີ້, ລາວເສຍຊີວິດ, ລາວຢາກເມືອຢູ່ເມືອງລາວ. ຕອນລາວມີຊີວິດ ລາວເມືອມັນກໍຍາກ, ລາວທຳມາຫາກິນ, ລາວເມືອຕອນຕາຍ ໃຫ້ລູກເອົາສົບກັບຄືນເມືອຝັງຢູ່ລາວ. ເອົາໂຕເປັນໆນີ້ໄດ້, ເອົາຄົນເປັນໆນີ້ໃສ່ໂລງເມືອ. ຈ້າງມະຫາສານເມືອ ນັ້ນ ຮັກປະເທດລາວເດ້ ພີ່ນ້ອງ. ລາວເປັນຄົນຫວຽດຊາດເກີດ ແຕ່ຫວຽດລາວ ກັບຄືນເມືອຢູ່ເມືອງລາວ. ເຫັນບໍ່? ບ້ານເຮົານະພີ່ນ້ອງ ຖ້າເຮົາຄິດດີ ເຮົາບໍ່ອິດສາກັນ ເຮົາບໍ່ບັງບຽດກັນນະ ເຮົາບໍ່ຊັງກັນດ້ວຍບໍ່ມີເຫດມີຜົນຫັ້ນນະ ຫາເຫດຫາຜົນວ່າ ລາຊະວົງລາວເຮົາມີດີບໍ່? ມີດີ ຂ້າພະເຈົ້າວ່າມີດີໄດ໋. ແຕ່ກ່ອນມັນຍາກ ອັນເຊີນເພິ່ນອອກມາກໍຍາກ ແຕ່ກ່ອນນັ້ນນະ ເພາະເພິ່ນບໍ່ໄວ້ໃຈເດ້ ເພິ່ນຢ້ານຄົນບໍ່ຮັກເພິ່ນ. ສະບາຍດີໂຕດ. ດັ່ງນັ້ນພີ່ນ້ອງ ຄົນລາວເຮົາຕ້ອງປ່ຽນໃຈ ຕ້ອງປ່ຽນທັດສະນະຄະຕິ ລວມໃຈກັນ ລວມມືກັນ ອັນນັ້ນຄືຄວາມດີ ອັນນັ້ນຄືຄວາມສາມັກຄີ. ຄັນສາມັກຄີກັນແລ້ວ ແມ່ນຫຍັງກໍເຮັດໄດ້ເບິດ. ບູຮານກໍຍັງເວົ້າໄວ້ວ່າ ໂຮມກັນເຮົາຢູ່ ແຍກໝູ່ເຮົາຕາຍ ຫຼືເຮົາສະຫຼາຍ. ຜ່ານມາໃນອະດີດ 50 ປີ ຍ້ອນເຮົາແຍກໝູ່ ໂຕໃຜໂຕມັນ. ຄັນວ່າເລື່ອງຫຼິ້ນ ເລື່ອງກິນ ເລື່ອງມ່ວນ ເລື່ອງຜົນປະໂຫຍດສ່ວນໂຕນີ້ ແມ່ນຊິຊົ່ວກໍຖືວ່າດີ. ສະບາຍດີທ່ານເດືອນ. ລັດຖະບານລາວແດງຢູ່ບໍ່ໄດ້ ຖືກຊາວໂລກບີບດ້ານເສດຖະກິດ. ແມ່ນເບິດຫັ້ນແຫຼະ ມັນເປັນໂອກາດຂອງເຮົາ. ສະບາຍດີທ່ານວົງສະຫວັນ. ມັນເປັນໂອກາດຂອງຄົນລາວທີ່ເຮົານອນຫຼັບກັນມາ 50 ປີແລ້ວນັ້ນ ເຮົາຈະຕ້ອງຕື່ນຂຶ້ນມາ. ຢ່າຖືໂທດໂກດເຄືອງກັນ, ຢ່າບັງບຽດກຽດຊັງກັນ, ຈັບມືຖືແຂນ ພາຍໃຕ້ທຸງຊ້າງສາມຫົວ. ສັນຍະລັກຂອງເຮົາແມ່ນຊ້າງສາມຫົວ ທີ່ເຄີຍຢູ່ເຢັນເປັນສຸກ ທີ່ໂລກເຂົາຮັບຮູ້. ເຮົາຈະບໍ່ປ່ຽນ ກັບຄືນປະເທດ ດ້ວຍຄວາມສະຫງ່າຜ່າເຜີຍ. ນີ້ແຫຼະ ເຂົາໄປບໍ່ໄດ້ແລ້ວພວກນັ້ນນະ, ພວກໂຈນພວກນັ້ນໄປບໍ່ໄດ້ແລ້ວ. ເຂົາເຖິງທາງຕັນແລ້ວ. ຄູ່ມື້ນີ້ຈົກຕາກັນກິນແລ້ວ. ດັ່ງນັ້ນພວກເຮົານີ້ຕ້ອງເຂົ້າໃຈເລື່ອງເລິກ. ເລື່ອງສັງສິນໄຊທີ່ຂ້າພະເຈົ້າເວົ້າໄປນັ້ນ ກໍຄືລາຊະວົງທີ່ເຫຼືອຢູ່ ແມ່ນຜ່ານມາໃນອະດີດອ່ອນແອ, ແມ່ນຜ່ານມາໃນອະດີດເຮັດຫຍັງບໍ່ໄດ້, ເພາະວ່າສະພາບການມັນບັງຄັບ, ເຫດການມັນບັງຄັບ. ຍ້ອນວ່າເຂົາລົ້ມບັນພະບຸລຸດເຮົາ, ເຂົາລົ້ມເຈົ້ານາຍຂອງພວກເຮົາ, ເຂົາລົ້ມລັດຖະບານຂອງພວກເຮົາ, ຍ້ອນພວກເຮົາຫຼົງເຊື່ອເຂົາ, ຍ້ອນປະຊາຊົນຂາດຄວາມຮອບຮູ້, ຍ້ອນປະຊາຊົນບໍ່ຮູ້ຈັກການເມືອງໃນເວລານັ້ນ, ອ່ານບໍ່ໄດ້. ຂ້າພະເຈົ້າກໍບໍ່ໄດ້ມັກໃນການປ່ຽນແປງລະບອບຫັ້ນນະ, ແຕ່ວ່າບໍ່ມີອຳນາດກໍເຮັດຫຍັງບໍ່ໄດ້. ເຖິງວ່າເຮົາຊິໄດ້ເສຍອຳນາດໄປ, ເຮົາຊິໄດ້ໜີຈາກບ້ານເກີດເມືອງນອນ, ພັດພາກບ້ານເກີດເມືອງນອນເຮົາໄປ, ແຕ່ຂ້າພະເຈົ້າບໍ່ໄດ້ຢຸດ, ບໍ່ໄດ້ນິ່ງດູດາຍ, ເຄື່ອນໄຫວມາຕັ້ງຕະຫຼອດ, ອະທິບາຍມາຕະຫຼອດ. ແຕ່ທີ່ຜ່ານມານັ້ນ ທຸກຄົນກໍທຳມາຫາກິນໂຕໃຜໂຕມັນ. ເຄື່ອງມືການສື່ສານກໍບໍ່ດີແຕ່ກ່ອນ. ຂ້າພະເຈົ້າໂທລະສັບໄປລົມກັບໝູ່ນີ້ນະ, ລົມຫຼາຍເຂົາກໍລຳຄານ, ລົມຫຼາຍເຂົາກໍລຳຄານ. ເຫັນບໍ່? ດຽວນີ້ບໍ່ຕ້ອງໄປລົມ, ບອກໄປໂລດ, ຢາກຟັງກໍຟັງ, ບໍ່ຢາກຟັງກໍແລ້ວແຕ່. ສ່ຽວວ່າສົມອົກກັບຄືນບ້ານເກົ່າ ໃນປຶ້ມອ່ານ ປ.3 ລາວເຂົ້າມາເປັນຄົນໃຊ້ບ້ານເສດຖີຢູ່ໃນເມືອງ, ເວລາກັບບ້ານໃນສະຖານະເຈົ້າເມືອງ ບໍ່ຄືຜີບ້າຊອກຫາຢາເສບຕິດ ຈົນລັດຖະບານທຳສົ່ງກັບຄືນບ້ານ. ດັ່ງນັ້ນພີ່ນ້ອງ ລັດຖະບານລາວເຮົາຫຼົງມາແລ້ວແຕ່ກ່ອນກໍໄດ້, ຄົນລາວກໍຫຼົງ, ຫຼົງກົນແກວ, ແຕກແຍກສາມັກຄີກັນ, ເຂົາເປົ່າໃສ່ຫູກໍເອົາຄວາມເວົ້າຂອງແກວມາເວົ້າຮອດອາເມລິກາ, ຮອດການາດາ, ຂ້າພະເຈົ້າໄປຟັງຢູ່. ບາງຄົນນີ້ຍັງນິຍົມຈີນ, ນິຍົມໂຊວຽດຢູ່ນະ, ມາຢູ່ການາດາ, ຢູ່ອາເມລິກາແລ້ວກໍໄດ້. ເປັນບ້າຄົນພວກນີ້ນະ. ເຫັນບໍ່ລະ? ມັນເປັນບ້າ. ມາຮອດບ່ອນຈະເລີນ ມັນກໍບໍ່ຈະເລີນ ເພາະມັນບໍ່ໄດ້ເບິ່ງຫຍັງເດ. ມັນບໍ່ໄດ້ເບິ່ງຫຍັງ, ມັນບໍ່ໄດ້ຟັງຫຍັງ, ມັນບໍ່ໄດ້ສຶກສາຫຍັງ, ມັນບໍ່ໄດ້ປ່ຽນແປງຫຍັງ. ບໍ່ເປັນຫຍັງ, ລູກຫຼານລາວຜູ້ເກີດໃໝ່ໃຫຍ່ລຸນ, ຂ້າພະເຈົ້າເວົ້າຝາກຄວາມໄວ້ ໃຫ້ພວກທ່ານອອກຈາກຄວາມຄິດເກົ່າໆ. ຕ້ອງເປັນຄວາມຄິດໃໝ່, ຄວາມຄິດສ້າງສັນ. ຄົນທີ່ເຫຼືອຢູ່ນີ້ ເຫັນບໍ່ລະ? ເອົ້າ ເຫຼັນຂອງພະເຈົ້າຟ້າງຸ່ມກໍຍັງເຫຼືອສອງອົງ, ເຈົ້າສຸລິວົງສະຫວ່າງກໍອາຍຸ 60 ກວ່າ, ເຈົ້າທະຍາກໍອາຍຸປະມານ 60 ຫຼື 58. ພໍດີໃດ໋ພີ່ນ້ອງ, ສ້າງຄົນຫັ້ນນະ ບໍ່ແມ່ນໄປເປັນເຈົ້າຊີວິດດອກ. ບາງຄົນຢ້ານລື່ນຈົນວ່າ ອັນນະ ໃຈຊິຂາດຕາຍ, ຢ້ານໄດ້ໄປເປັນເຈົ້າຊີວິດ. ມາເປັນຜູ້ນຳທາງການຕໍ່ສູ້ທາງຈິດວິນຍານ, ທາງແຊມໂບລລວມລາວ, ເລື່ອງເຈົ້າຊີວິດ, ເລື່ອງປົກຄອງປະເທດນັ້ນ, ເພິ່ນບໍ່ເປັນເຈົ້າຊີວິດ, ເພິ່ນກໍມາເປັນນາຍົກໄດ້, ເພິ່ນກໍມາເປັນປະທານປະເທດໄດ້, ຫຼືວ່າເພິ່ນເປັນແຊມໂບລໃຫ້ປະເທດກໍໄດ້. ເຫັນບໍ່ ຂະເໝນ ເຂົາລວມຊາດເຂົາ, ຊິເປັນຄອມມິວນິດ ຊິເປັນຫຍັງ ເຂົາກໍລວມຊາດເຂົາ, ເຂົາກໍໄດ້ທຶນກັບຄືນ, ໄດ້ລາຊະວົງກັບຄືນ. ແລ້ວຂະເໝນເຂົາຕາຍບໍ່? ເຂົາບໍ່ຕາຍ. ຄັນບໍ່ແມ່ນຮຸນເຊນເຮັດໂລເລນີ້ບໍ່ຕາຍເດ້ ຂະເໝນເດ້. ຄົນຂະເໝນທີ່ທຸກຍາກກໍສາມາດລວມກັນໄດ້, ແຂງແກ່ນໄດ້. ເຫັນບໍ່? ອັນນີ້ແຫຼະ ຄົນລາວເຮົາເຮັດຄືເຂົາໄດ້ບໍ່? ລືມຄວາມເກົ່າຄວາມຫຼັງ ລວມກັນ ເປັນນ້ຳໜຶ່ງໃຈດຽວກັນ ຢູ່ພາຍໃຕ້ການນຳພາຂອງລາຊະວົງນີ້. ເປັນຫຍັງຈັ່ງຕ້ອງການອັນນີ້? ເພາະວ່າຄັນເຮົາຊິໂຕໃຜໂຕມັນ ມັນລວມກັນບໍ່ໄດ້. ຜູ້ລາວຢູ່ພີ້ກໍບໍ່ໄດ້. ອັນນີ້ ຢູ່ຝຣັ່ງກໍມີ, ຢູ່ອາເມລິກາກໍມີ. ເອົ້າ ຜູ້ອົງອ້າຍນີ້ຢູ່ການາດາ, ຜູ້ອົງນ້ອງຢູ່ອາເມລິກາ. ຫຼັກຖານຂອງຮາກຖານຂອງລາຊະວົງກໍຢູ່ຝຣັ່ງເສດ. ສາມປະເທດນີ້ລວມກັນ, ລວມກັນ. ຄົນສາມປະເທດນີ້ກ່ອນ ມາລວມກັນ. ຄວາມຄິດອັນດຽວກັນຄືໃຫ້ລາວກັບບ້ານ, ກັບແບບມີກຽດ, ກັບແບບບໍ່ມີໃຜໄລ່ເມືອນີ້ນະ, ກັບແບບກັບຄືນແບບສະຫງ່າຜ່າເຜີຍນີ້ນະ. ກັບຄືນຊິໄປຢູ່ຫຼືບໍ່ຢູ່ກໍເປັນອີກເລື່ອງໜຶ່ງ, ແຕ່ກັບໄປແບບສະຫງ່າຜ່າເຜີຍ, ກັບໄປຊ່ອຍບ້ານຊ່ອຍເມືອງ, ຊ່ອຍພີ່ຊ່ອຍນ້ອງ. ນີ້ແຫຼະ. ດັ່ງນັ້ນພີ່ນ້ອງໃນໂລກນີ້ ເຮົາຕ້ອງຄິດ, ເຮົາຕ້ອງສຶກສາ, ເຮົາຕ້ອງຫາທາງ. ຂ້າພະເຈົ້າກໍຄົ້ນຫາເບິດແລ້ວທາງນີ້, ມັນມີທາງດຽວ. ສະໜັບສະໜູນລາຊະວົງໃຫ້ເປັນແກນນຳ, ໃຫ້ເປັນແກນກາງ. ເຫັນບໍ່ລະ? ໃຫ້ເປັນແກນກາງ. ບໍ່ໄດ້ໝາຍຄວາມວ່າຮຸນເຊນຈະເປັນແກວທັງໝົດໃນຕາຕະລາເດີ, ຊິຕອບເດີ. ຮຸນເຊນກໍຂ້າແກວຄືກັນ, ແຕ່ວ່າຮຸນເຊນເຮັດຫຍັງແຮງບໍ່ໄດ້. ແກວຢ່າງໜ້ອຍກໍຍຶກກັບຫວຽດນາມ ກັບຂະເໝນຍາກໃດ໋. ຂະເໝນກັບແກວບໍ່ໄດ້ຖືກກັນໃດ໋, ກໍເວົ້າຄັກໆເດີ. ປານຂີ້ໝິ່ນກັບປູນໃດ໋. ຄົນຂະເໝນນີ້ເຂົາຈັດການແກວນີ້, ຢ່າລືມໃດ໋, ຄົນຂະເໝນທັງເສລີ ແລະ ຂະເໝນຢູ່ໃນຂະເໝນນັ້ນ ຈັດການແກວນີ້ຕາຍ 60,000. ມັນເອົາທະຫານເຂົ້າມາ 200,000 ຕາຍໄປ 60,000 ໃດ໋. ແກວມັນຈັ່ງຖອຍໃດ໋. ບໍ່ແມ່ນເລື່ອງຫຼິ້ນເດີພີ່ນ້ອງເດີ. ກໍຕ້ອງເຂົ້າໃຈເດີ. ຄັນເຮົາບໍ່ຈັກ ເຮົາໄປເບິ່ງແຕ່ປາຍມັນນີ້ບໍ່ໄດ້. ເຮົາໄປເບິ່ງແຕ່ປາຍມັນບໍ່ໄດ້, ຕ້ອງເບິ່ງເລື່ອງຈິງ. ເຂົາເອົາໂຕລອດຄູ່ມື້ນີ້, ຮຸນເຊນຕ້ອງເອົາໂຕລອດ. ມັນເປັນເລື່ອງທຳມະດາ, ເຂົາເອົາໂຕລອດ. ຖ້າເຈົ້າໄປປົກຄອງແທນຮຸນເຊນ, ເຈົ້າຊິຈັ່ງໃດ? ປະເທດມັນແຕກແຫງ. ປະເທດມັນແຕກແຫງໃດ໋. ຈັກຈີນກໍຊິເອົາ, ຈັກແກວກໍຊິເອົາ, ຈັກປະເທດໄທກໍຊິຕີ. ເຂົາກໍຕ້ອງເປັນແບບນັ້ນ. ຄັນຊິເວົ້າລະ ປະເທດຂະເໝນເຂົາເຄີຍເປັນໝາຈົນຕອກມາແລ້ວ. ມີແຕ່ລາວເຮົານີ້ທີ່ຍັງສະຫງ່າງາມຢູ່ນີ້ນະ, ແຕ່ວ່າເປັນຄອມມິວນິດ ມັນເລີຍອ່ອນແອ. ດັ່ງນັ້ນ ເຄຣດິດຂອງຄົນລາວມີທົ່ວໂລກ. ຝຣັ່ງກໍຮັບໄດ້, ອາເມລິກາກໍຮັບໄດ້.